ພິເສດເນາະ ໄຮໄລເດ້ນີ້ ເສົາຊານບໍ່ນີ້ ເສົາຊານ. ເກີຍ ເຂົາເຈົ້າເອີ້ນ ເກີຍ ເກີຍບໍ່? ເກີຍ. ອວກພີ່ນ້ອງເອີຍ ໂອ້ ດອກເບິດເລີຍ ຜຸເບິດເລີຍ. ອັນນີ້ຄືຊິແມ່ນທຸກອີ່ຫຼີເນາະ ທຸກອີ່ຫຼີອັນນີ້ນະ ຈົນອີ່ຫຼີ ບໍ່ແມ່ນທຸກອີ່ຫຼີເດີອັນນີ້ ບໍ່ໄດ້ແມ່ນຄອນເທັນ ບໍ່ໄດ້ແມ່ນລະຄອນເດີນີ້ ຊີວິດຈິງເດີນີ້ ຊີວິດຈິງເດີພີ່ນ້ອງເດີນີ້ເດີ ບໍ່ໄດ້ສ້າງພາບມາໄດ໋ນີ້. ນີ້ອັນເລື່ອນນີ້ ເສົານີ້ກັນ ເອົາໄປຕິດກັບພື້ນທີ່ຫຼາຍທີ່ສຸດກະໂດດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມມື້ນີ້ກໍພາພີ່ພານ້ອງເດີ FC ທັງຜູ້ເກົ່າແລະກໍຜູ້ໃໝ່ເນາະ ຜູ້ໃຫຍ່ໃຈດີເດີ ທັງຫຼາຍ ທຸກຄົນທຸກຫົນທຸກແຫ່ງເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນຫັ້ນແຫຼະ ທີ່ວ່າຕິດຕາມໃຫ້ກຳລັງໃຈ ຊັບພອດ ສະໜັບສະໜູນຊ່ວຍເຫຼືອຊ່ອງຢູທູບບ່າວລາວພາເພີນເນາະ ແລ້ວກໍຊ່ວຍເຫຼືອໃຫ້ບ່າວລາວພາເພີນເປັນສະພານບຸນໃຫ້ຄົນທີ່ວ່າເຂົາທຸກຍາກປາກໝອງເນາະ ອະນາຖາ ກໍຍິນດີພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ ເຂົ້າສູ່ຊ່ອງຢູທູບບ່າວລາວພາເພີນເນາະ. ມື້ນີ້ກໍຊິພາມາພົບພໍ້ກັບອີກຄອບຄົວໜຶ່ງພີ່ນ້ອງເອີຍເນາະ ຊຶ່ງເປັນຄອບຄົວທີ່ວ່າທຸກຍາກ ທຸກຍາກອະນາຖາອີກຄອບຄົວໜຶ່ງພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມີໂອກາດເຂົ້າມາຫາເຂົາເປັນຄັ້ງແລກກໍແມ່ນເນາະ ເປັນຄັ້ງແລກກໍແມ່ນພີ່ນ້ອງເອີຍເນາະ. ພິເສດໄປກວ່ານັ້ນເດີພີ່ນ້ອງ ພິເສດໄປກວ່ານັ້ນ ຄອບຄົວນີ້ນະເປັນພີ່ນ້ອງຂອງອ້າຍເກິ່ງວ່າຊັ້ນເນາະ ຜົວນາງລອຍ. ຂໍໂທດຂໍອະໄພເດີ ຂໍອະນຸຍາດກິນນ້ຳກ່ອນ ຄໍແຫ້ງໝ່ອງໃດນີ້ໄອ. ໂຄສົກນີ້ກໍຢາກໄອແດ່ຈັກໜ້ອຍພີ່ນ້ອງເອີຍ. ໄປ ເວົ້າໄປຮອດໂຄສົກລະບາດນີ້. ລົມເດີມື້ນີ້ເດີ ບັນຍາກາດເນາະ ຢູ່ເມືອງລາວນີ້ລົມໄດ໋ມື້ນີ້ ຈັກຊິວ່າແນວໃດ. ຕັດພາບໄປທີ່ທົ່ງໄຮ່ທົ່ງນາກ່ອນ. ແຖວນີ້ຄັນຍາມໄຮ່ຍາມນາເຂົ້າຄືຊິງາມ ເພາະວ່າເປັນນາຕີນບ້ານເນາະ. ໃກ້ອີກ ມີຝຸ່ນອີກນະຮະ. ຕັດພາບມາທີ່ພີ້ແຫຼະ ເຮືອນຄົນທຸກຄົນຍາກພີ້ເນາະ. ປາດໂທ້ ສັງກະສີກໍດີ ເປັນຫຍັງຄືວ່າໄປເບິດແລ້ວນະ? ເຮືອນບໍ່ແລ້ວບໍ່ນີ້ ຫຼືວ່າຈັ່ງໃດເນາະ? ຮະ ໂປ່ງໆຢູ່. ສັງກະສີບໍ່ພໍບໍ່ ຫຼືວ່າເຮືອນບໍ່ແລ້ວ ວ່າຈັ່ງໃດອັນນີ້? ເປັນແນວໃດເຂົາຄືບໍ່ເຮັດບໍ່ສ້າງ ບໍ່ປັບບໍ່ແປງບໍ່ປ່ຽນບໍ່ໄປສັງ? ຈັ່ງໄປ ຖາມກັນ ໄປຖາມ ໄປສຳພາດໄປພ້ອມໆກັນເນາະ. ຫຼາຍຄູ່ຫຼາຍຄົນບັດຊິວ່າ ອັນນີ້ຕົກຄ່ຳ ອັນນີ້ຄ່ຳມັນກໍຫຼຸດເລີຍ. ຕົກຄ່ຳນີ້ກໍຫຼຸດ. ຂຶ້ນໄດ້ຢູ່ບໍ່ນີ້? ຂຶ້ນໄດ້. ຂ້ອຍຂຶ້ນໄປໄດ້ເນາະ? ຮັບນ້ຳໜັກໄດ້ຕິ? ໄດ້. ໄດ້ເນາະ. ຈັກໜ້ອຍບັດຊິວ່າ ໂອ້ ເຈົ້າດູຖູກເຮືອນຂ້ອຍບໍ່ ບັດຊິວ່າເນາະ. ເຫັນວ່າເທົ່ານີ້ກໍຂຶ້ນໄດ້ເປັນສິບເປັນຊາວພຸ້ນແຫຼະເນາະ. ໄມ້ສີຍົວ ສີຍົວນັ້ນໄປແລ້ວເດີ. ສີຍົວຍຸ້ຍໄປເບິດແລ້ວ. ຂໍອະນຸຍາດຂຶ້ນເຮືອນຂຶ້ນຊານພີ່ນ້ອງເອີຍເນາະ ຈັ່ງໄປສະບາຍດີກັນຢູ່ເທິງເຮືອນພຸ້ນລະ. ປາດໂທ້ ໄມ້ອັນຂ້າງເຮືອນນີ້ກໍຊົງມັນແໜ້ນຢູ່ຕິເນາະ. ອີຫຍັງອັນນີ້ຄືອ່ອນແທ້? ເອົາແລ້ວ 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 ເອົາແລ້ວ. ຂໍອະນຸຍາດເບິ່ງໃຫ້ເດີ ເຮືອນເຈົ້າເດີ. ເຮືອນເນາະນີ້ເນາະ. ເອົາ ສະບາຍດີກ່ອນ. ສະບາຍດີ. ຂ້ອຍຊິຂໍເບິ່ງເຮືອນ ຊິເໜັບໄມໃຫ້ຜົວນີ້ແຫຼະ. ເຈົ້ານ່ະເປັນຜົວລາວບໍ່? ເມຍຄືໂຕໃຫຍ່ແທ້ ຜົວບໍ່ຄືໂຕນ້ອຍໆ. ໂທ້ ເວລາ ອັນນີ້ນະ ເປັນແນວນີ້ ອັນນີ້ນະ ໄມ້ການ ພີ່ນ້ອງ ທາງໃນຫັ້ນນະ ທາງໃນ. ເວົ້າ ຂ້ອຍນະເວົ້າຫຍອກເວົ້າແຊວເດີ ເວົ້ານົວຫົວມ່ວນ ບໍ່ໃຫ້ຄຽດ. ເວລາ ຕົກປ່ອງເດ້ ຜິດກັນຮ້າຍກັນນີ້ ເມຍຄືຊິຈັບຜົວວີແລ້ວເນາະ ຜົວຕົວນ້ອຍໆ. ເມຍຕົວໃຫຍ່ ເວົ້າບໍ່ໄດ້ເດ້ບາດນີ້. ບໍ່ຫຳ ພໍ່ກັບແມ່ໂຕກໍຮ້າຍກັນຢູ່ບໍ່? ຮະ ຮ້າຍຢູ່ບໍ່? ເວລາຮ້າຍແລ້ວພໍ່ນີ້ແລ່ນປົບເລີຍເນາະ. ມີລູກນຳກັນສອງຄົນນີ້ບໍ່? ມີແຕ່ຜູ້ຊາຍເບິດເນາະ. ຊື່ຈັ່ງໃດເກາະ ອັນເຈົ້ານະ? ຊື່ນ້ອຍ. ນ້ອຍ. ໂດຍ. ເມຍເດ້ສະ? ສາວຫຍັງ? ຊື່ແກ້ວ. ສາວແກ້ວບ່າວນ້ອຍ. ສາວແກ້ວບ່າວນ້ອຍ. ມັນຄືລົມແທ້ຢູ່ນີ້ເນາະ. ບ່າວນ້ອຍອາຍຸຈັກປີແລ້ວປັດຈຸບັນນີ້? ຊາວເທົ່າໃດ? 20 ປີ. ສາວແກ້ວເດ້? 27. 27. ມີອາຍຸຫຼາຍກວ່າເນາະ ກໍສະແດງວ່າລູກນຳກັນເນາະ ສອງຄົນນີ້ເນາະ. ໂດຍ. ເຈົ້ານີ້ໄດ້ຜົວນ້ອຍເດີ ສາວແກ້ວ ຜົວລຸ້ນນ້ອງ ລື່ນກັນ 7 ປີ. ປາດເທີ ໄປລົງຄາລົມສາວແກ້ວແນວໃດເນາະບາດນີ້ ບ່າວນ້ອຍ. ເປັນແນວໃດຄືວ່າມາແຕ່ລະເທື່ອນີ້ບໍ່ເຫັນຢູ່ໃນເຮືອນນີ້ ພາກັນໄປຢູ່ໃນໃສ? ຢູ່ນາບໍ? ເຮັດວຽກໄປຫາເງິນໃຊ້ໜີ້ເຂົາ. ອໍ ພາກັນໄປເຮັດວຽກຫຍັງອັນນະ? ໄປເຮັດວຽກຢູ່ປາກແຂກນີ້ແຫຼະ. ໂອ້ ເວລາໄປນີ້ໄປເບິດຄອບຄົວເນາະ? ບໍ່ ເຮົາໄປຜູ້ດຽວ. ລູກກັບເມຍເດ້ໄປຢູ່ໃນໃສຊະ? ຢູ່ໃນເຮືອນແຫຼະ. ອໍ ຫາກຂ້ອຍເຄີຍມາຢູ່ເທື່ອໜຶ່ງ ຂ້ອຍເຂົ້າມາ ແຕ່ໜ້າຊິເປັນຊ່ວງຍາມນາແຫຼະ ບໍ່ເຫັນ. ສະແດງວ່າຊ່ວງຍາມນາຈະບໍ່ໄດ້ມາເຮັດນາເນາະ? ຢູ່ນາ. ຂ້ອຍຢູ່ນາ ບໍ່ໄດ້ຢູ່ເຮືອນ. ຢູ່ນາ. ຍາມນາ. ຢ້ານລູກຕົກບໍ່? ຊື່ແນວໃດລູກນະ? ບັກພັນ. ພັນ. ໂດຍ. ໝໍນ້ອຍນະຊື່ພັນ. ໂດຍ. ໝໍໃຫຍ່ນີ້ເດ້? ຕາວັນ. ຕາວັນ. ໂດຍ. ໂອ້ໂທ ຊື່ຕາວັນກັບຊື່ພັນ. ໂທດເດີ ນີ້ນະເປັນເຮືອນຂອງຊຸມເຈົ້າສອງຄົນບໍ່? ໂດຍ. ອໍ ເປັນນ້ຳພັກນ້ຳແຮງເຮັດມານຳກັນ. ໂດຍ. ເຮັດມາຈັກປີແລ້ວນີ້ນະ ບ່າວນ້ອຍ ເຮືອນຫຼັງນີ້ນະ? 3 ປີແລ້ວ. ຫາກໍເຮັດ 3 ປີ. ໂດຍ. ໄມ້ພວກນີ້ເອົາມາແຕ່ໃສມາເຮັດເຮືອນ ມາປູເຮືອນນີ້? ຂໍໃຫ້ພໍ່ ໄມ້ຂໍໃຫ້ພໍ່. ຂໍເກັບ ໄມ້ຕົງນີ້ກໍພຸ້ນ ເຂົາໃຫ້ແຕ່ ຂໍເກັບເສດໄມ້ເຂົາເຈົ້າມາເຮັດວ່າຊັ້ນຊະ. ໂດຍ. ເຂົາໃຫ້ ເຂົາໃຫ້ແລ້ວ ເລີຍມາເຮັດເຮືອນ. ແປ້ນກໍສ່ວນມາກກໍມີແຕ່ປີກມັນ ພີ່ນ້ອງເອີຍ ເອົາງ່າຍໆຊະ ປີກແປ້ນ. ຖາມຊິເຮັດຫຍັງອັນນະ ພັນ ເປີດເພງຊະບໍ່? ຍັງຟັງໄດ້ຢູ່ບໍ່ອັນນະ? ເຂົາປະນະ ເຮົາເກັບເອົາໄວ້ປັກເລີມັນ. ອໍ ຫາກຍັງຟັງໄດ້ເນາະ. ໂດຍ. ເຂົາປະແລ້ວເຮົາເກັບເອົາ. ອັນນີ້ກໍຜ້າຫົ່ມຜູ້ຫຼັກຜູ້ໃຫຍ່ໃຈດີເພິ່ນ ຄຸນແມ່ຄຳກິດເນາະ ແມ່ຄຳກິດຢູ່ຕ່າງປະເທດ ສະຫະລັດອາເມລິກາເນາະ ເພິ່ນຝາກເງິນມາໃຫ້ບ່າວລາວເປັນສະພານບຸນໃຫ້ ໂດຍທີ່ວ່າໄປອຸດໜູນຜ້າຫົ່ມຢູ່ໃນຮ້ານນ້ອງສາວເພິ່ນ ແລ້ວເອົາມາແຈກຈ່າຍຄົນທຸກຄົນຍາກ ພີ່ນ້ອງເອີຍ. ອັນນີ້ເຮົາກໍນຳມາໃຫ້ຄອບຄົວຂອງບ່າວນ້ອຍ ແລ້ວກໍສາວແກ້ວນີ້ສອງຜືນຫັ້ນນະ ຊ່ອຍກັນໄປ ພີ່ນ້ອງເອີຍ. ເຂົາເຈົ້າກໍຄືຊິບໍ່ມີອີ່ຫຼີຫັ້ນແຫຼະ. ເຈົ້າໄປເຮັດງານນະ ໄປເຮັດງານຫຍັງບ່າວນ້ອຍ? ໄປເຮັດວຽກເຂົາຕິດຕັ້ງໂຊລາເຊວນີ້. ອໍ ເຮັດນຳຫວຽດນະ ມາຮອດເດືອນນະ ໄດ້ 25 ມື້ ຈົບໜີ້ເຂົາ. ແລ້ວກໍອອກ. ໂດຍ. ແລ້ວກໍກັບມາຫາລູກຫາເມຍ. ໂດຍ. ຄູ່ມື້ນີ້ພາກັນຫາເງິນຫາຄຳຈັ່ງໃດສາ ເຮັດຫຍັງ? ຫາມົດແດງແລ້ວ ພໍໄດ້ຊ່ອຍດອງ. ໂອ້ ຫຼັກໆເນາະ. ໂດຍ. ຄືຄູ່ມື້ນີ້ມີແຕ່ໄປຫາແຍ່ມົດແດງ ພີ່ນ້ອງເອີຍ ແຍ່ໄຂ່ມົດແດງ. ຫາມົດແດງມາເທົ່ານັ້ນແລ້ວ. ເຂົ້ານ້ຳຊ້ຳປາກໍກຸ້ມຢູ່ກຸ້ມກິນບໍ່ນີ້? ບໍ່ ບາງເທື່ອກໍບໍ່ໄດ້ກິນ ມີແຕ່ລູກ. ພໍ່ແມ່ອົດເອົາ ໃຫ້ລູກກິນອີ່ມກ່ອນ. ພໍ່ແມ່ອົດໃຫ້ລູກກິນອີ່ມກ່ອນ. ໂດຍ. ເຮັດນານຳໃຜ ສະວ່າເຮັດນານະ? ເຮັດນານຳແມ່ ແມ່ກໍແມ່ນາ. ໂອ້ ເຮັດນາເຮັກຕາໜຶ່ງ ເພິ່ນໃຫ້ເຮັດກິນ ດິນກໍບໍ່ມີ. ສາວແກ້ວກໍບໍ່ມີໄຮ່ມີນາບໍ່? ບໍ່. ໂທດເດີ ແມ່ແທ້ໆເຈົ້ານະເສຍບໍ່? ແມ່ຂ້ອຍເສຍ. ເສຍແລ້ວ. ເສຍ. ສາວແກ້ວເດ້ ພໍ່ແມ່ຍັງເບິດບໍ່? ຍັງ. ເພິ່ນບໍ່ໄດ້ມີໄຮ່ມີນາບໍ່ຊະ? ມີພໍ່ ອັນນັ້ນ ຂອງຄອບຄົວເຂົາ. ໂອ້ ສະແດງວ່າມີລູກຫຼາຍຄົນເນາະ. ໂດຍ. ນຶກວ່າເພິ່ນແບ່ງພູດໃຫ້ປັນ ສັດເປັນສັດເປັນສ່ວນໃຫ້ລູກໃຫ້ເຕົ້າເຮັດຢູ່ເຮັດກິນແນວນີ້. ໂດຍ. ເວລາເຮັດນານະ ພາກັນເອົາພີສັງຈະເປັນນັ້ນ ເຄື່ອງໄມ້ເຄື່ອງມື? ຖ້າເຂົ້າແລ້ວກ່ອນ. ໂອ້ ຖ້າເຂົ້າແລ້ວກ່ອນ ຈັ່ງໄປເອົາລົດເຂົາ. ໄປຢືມນີ້ບໍ່? ໂດຍ ຢືມເອົາ. ຊື້ໃສ່ນ້ຳມັນ. ຊື້ນ້ຳມັນໃສ່. ໂດຍ. ກໍມັນ ຖ້າດວງຊວຍດວງບໍ່ດີເນີ້ຍ ເຮົາຢືມມາແບບມັນເພມັນພັງຊະ ກໍໄດ້ສ້ອມໃຫ້ເຂົາອີກແຫຼະເນາະ. ໂດຍ. ຊີວິດພີ່ນ້ອງເອີຍ ນີ້ກໍດີ. ລູກນີ້ພໍແລ້ວບໍ່ບາດນີ້? ຍັງຊິເອົາອີກຢູ່ບໍ່? ພໍແລ້ວ. ພໍແລ້ວເນາະ. ໝໍຜັນຊະບໍ ຫຼືຫຍັງເກາະ? ຜັນບໍ່? ໂດຍ. ບໍ່ໄດ້ມີໂລກປະຈຳໂຕຫຍັງຕິ? ບັງຄຳນີ້ແຂງແຮງຢູ່ບໍ່? ເບິ່ງຄື ບໍ່ ເບິ່ງຄືຜອມກວ່າໝູ່ແທ້ ຂາດສານອາຫານບໍ່ຈັກ. ຂາດສານອາຫານ. ບໍ່ຄ່ອຍໄດ້ຢູ່ໄດ້ກິນບໍ່ຈັກ ແບບ ຄືແບບນີ້ແຫຼະ ອົດໆຢາກໆເນາະ. ໂດຍ ບໍ່ໄດ້ກິນເຕັມທີ່. ຄືຢ່າງພໍ່ເວົ້າຫັ້ນແຫຼະ ບາງທີກະເຂົ້າກະໃຫ້ລູກກິນກ່ອນ ລູກກິນອີ່ມ ພໍ່ແມ່ຈັ່ງກິນແນວນີ້. ເອົາແຫຼະ ບໍ່ໄດ້ມີຟືນມີໄຟເດ້ເນາະ ຢູ່ນີ້ເນາະ. ບໍ່ ບໍ່ມີໄຟ. ນ້ຳໃຊ້ເດ້ ໄປໃຊ້ໄດ້ໃສ? ຕັກເອົາ. ໂອ້ ນ້ຳສ້າງ ນັ້ນບໍ່? ໂດຍ. ນ້ຳສ້າງໃຜອັນນະ ເຂົາຄືໃຫ້ໃຊ້? ລວມ. ໂອ້ ເຂົາເຮັດໃຫ້. ໂດຍ ບ້ານ. ໂອ້ ນ້ຳສ້າງລວມໝູ່ບ້ານເນາະ. ໂດຍ. ມັນຄືຊິເພຊິພັງນຳ. ເພແລ້ວ. ໂດຍ. ໃຊ້ກັນຫຼາຍ. ອັນນີ້ນີ້ຂອງໃຜສະບ່າວນ້ອຍ? ອັນນີ້ຂອງຂ້ອຍພໍ່. ໂອ້ ໃສເຮືອນພໍ່ເຈົ້ານະ? ນີ້ເດ້. ອັນນີ້ບໍ່ໄດ້ໃຊ້ຊະບໍ? ບໍ່ ເຂົາບໍ່ໄດ້ໃຊ້ ເຂົາໃຊ້ໄດ້. ເຂົາຢູ່ນາ. ໂອ້ ຢູ່ນາບໍ່ດຽວນີ້? ເຂົາຢູ່ນາ. ໂອ້ ຢູ່ນາ ແລ້ວເອົາໄດ້ເກັບໄວ້. ເຮືອນພໍ່ນີ້ ເຮືອນຫຼັງນີ້ເປັນເຮືອນມູນທີ່ວ່າຢູ່ກັບແມ່ເຈົ້າບໍ່ ຫຼືວ່າແມ່ໃໝ່ອັນນີ້? ແມ່ໃໝ່. ໂອ້ ແມ່ໃໝ່ເນາະ. ພໍ່ໄປ ອັນ ພໍ່ປູ່ໄປຊື້ເຂົາເນາະ. ໂອ້ ແມ່ໃໝ່ເພິ່ນບໍ່ອັນນີ້? ໂດຍ. ໂອ້ ເຮືອນລາວກໍບໍ່ໄດ້ອັນນ່າ ລື່ນເຫຼືອກັນປານໃດພີ່ນ້ອງເອີຍ. ຂ້ອຍຢ້ານມັນລົງຢູ່. ແລະດິນຕອນນີ້ເດ້ ທີ່ເຈົ້າປຸກເຮືອນຢູ່ນີ້ເດ້ ບ່າວນ້ອຍ ເປັນດິນໃຜ? ຂ້ອຍນີ້ແຫຼະ ເຂົາແບ່ງໃຫ້ປູກ. ໂອ້ ເຂົາແບ່ງໃຫ້ເຈົ້າ. ໂດຍ ເຂົາແບ່ງໃຫ້ປູກ. ແບ່ງໃຫ້ເຈົ້າ ແລະມອບໃຫ້ເຈົ້າເລີຍບໍ່ ຫຼືວ່າຈັ່ງໃດ? ບໍ່ແລ້ວ. ຫຼືວ່າອາໄສຢູ່ຊື່ໆກ່ອນ? ອາໄສຢູ່ຊື່ ໆ. ອ້າວ ເພິ່ນບໍ່ປັນແດ່ບໍ່ ຈະເປັນແບບວ່າ ເປັນພູດຂອງລູກ ມູນມັງຂອງອັນພໍ່ແມ່ແບ່ງໃຫ້ລູກແຕ່ລະຄົນແບບນີ້? ບໍ່. ຍັງບໍ່ໄດ້ປັນບໍ່? ເອົາດິນຮອດໃສນີ້ ຮອດພຸ້ນບໍ່? ສົມມຸດຖ້າເພິ່ນປັນນີ້ ໃນຮົ້ວພຸ້ນກໍບໍ່ແມ່ນເນາະ ຕ້ອງນຳຮົ້ວມາພີ້. ແມ່ນ. ຂ້າງນີ້ ລວມລົງໄປໄຮ່ນາເລີຍບໍ່? ໂດຍ ເອົາແຄມໄຮ່ນາ. ເລາະແຄມໄຮ່ນານີ້ບໍ່? ໂດຍ. ໂຕໄຮ່ນາພຸ້ນບໍ່ແມ່ນບໍ່? ບໍ່. ຫ້ວຍ ດິນອີກເຈົ້າໜຶ່ງບໍ່ ໄຮ່ນານະ? ເຈົ້າໜຶ່ງ. ແນວນີ້ເດີ ຂ້ອຍຊິຖາມເຈົ້າ ສົມມຸດເພິ່ນແບ່ງໃຫ້ ຄືລູກພໍ່ດຽວແມ່ດຽວກັບແມ່ເຈົ້າຜູ້ເພິ່ນເສຍໄປນະ ຊິໄດ້ຈັກຄົນຢູ່ໃນດິນຕອນນີ້? ຊິໄດ້ປັນກັນຈັກຄົນ ຄັນເພິ່ນແບ່ງໃຫ້? ໂອ້ ປະມານສີ່ຫ້າຄົນພຸ້ນແຫຼະ. ໂອ້ ສີ່ຫ້າຄົນ. ໂດຍ. ດິນສີ່ຫ້າຄົນພີ່ນ້ອງເອີຍ ພໍເຈາະຢູ່. ອະນາໄມແຍ່ມົດແດງເຈົ້າບໍ່ນະ? ໂດຍ. ຍາວຄັກເນາະ. ເປັນຫຍັງບັກຫຳ ຢາກຫຼິ້ນໂຄມຊະບໍ່? ເປີດໂລດ ເປີດໃຫ້ມັນຫຼິ້ນໂລດ. ມັນຢາກນອນນະ. ເອີ ມັນຢາກນອນເວັນບໍ່ຈັກ. ຢ່າໄປລ້ຽງລູກ ຢ່າມັນ ຢາກນອນເວັນບໍ່? ປ່ອຍມັນຫຼິ້ນໂລດ. ອັນນີ້ມັນເສົ້າ ເດັກນ້ອຍ. ພາກັນໄປຢູ່ນານີ້ກໍຊິເຮັດກະຕູບກະຕ໊ອບຢູ່ຫັ້ນແຫຼະເນາະ. ໂດຍ. ຫຼືວ່າ ຢູ່ນາບໍ່ນີ້? ບໍ່ ຊ່ວງດຳນານະໄປຢູ່ນາວ່າຊັ້ນ. ຫຼືວ່າຖຽງນານະໃຫຍ່ກວ່າເຮືອນອີກບໍ່? ບໍ່ ແນມເຫັນນະແຄມທາງ. ອັນນັ້ນກໍສັງກະສີເຂົາໃຫ້ມາມຸງ. ໂຕນີ້ເດ້ ສະຄືບໍ່ຫາໄມ້ມາປ່ຽນຊະບ່າວນ້ອຍ ມັນເປັນຈັ່ງໃດ? ມັນບໍ່ພໍຫາ ມັນບໍ່ມີ. ນີ້ ຈົນມັນຜຸເບິດເລີຍ. ສັງກະສີນະກະບໍ່ໄດ້ມຸງຕໍ່ແຫຼະ ເສົາໂຕນັ້ນກະພໍປ່ຽນແລ້ວໄດ໋ນີ້ ຄືບໍ່ໄດ້ປ່ຽນບ່າວນ້ອຍ? ມັນບໍ່ມີໄມ້. ບໍ່ມີໄມ້. ເຮົາຍັງບໍ່ໄດ້ສ່ອງເຂົ້າໄປຂ້າງໃນ ຈັກເປັນທາງໃດພີ່ນ້ອງເອີຍ ຂ້າງໃນເຮືອນ. ສ່ອງເຂົ້າໄປນັ້ນ. ຜ້າຫົ່ມບ່ອນນອນເນາະ ເສື້ອຜ້າໜ້າແພ ເປັນຈັ່ງໃດຍັງບໍ່ເຫັນເດ້ ບັກຫຳນີ້ເຍືອງໃຫ້ເບິ່ງເລີຍ. ຄືມີໂຖສ້ວມນຳ. ນັ້ນ ເຂົາຊ່ວຍ ເຂົາຊ່ວຍເຫຼືອບໍ່? ໂດຍ ເຂົາຊ່ວຍເຫຼືອ. ເອີ ແບບດຽວກັບໃນຫັ້ນນະບໍ່ຈັກ? ໂດຍ. ແບບ ແມ່ນແລ້ວ ເປັນທາງອັນຫຍັງເກາະ ໂຄງການດຽວກັນແລ້ວ ທາງໂຄງການ ຫຼືທາງເມືອງອີ່ຫຍັງນີ້ບໍ່? ໂດຍ. ແບບເພິ່ນເອົາມາປະໄວ້ໃຫ້ແຫຼະ ຄືເອົາແຕ່ທໍ່ນີ້ມາໃຫ້. ໂດຍ. ໂຖສ້ວມ ອັນນີ້ໂຖສ້ວມ ແລ້ວເຮັດເອງບາດນີ້. ໂດຍ. ຫາເງິນມາເຮັດເອງຫັ້ນນະພີ່ນ້ອງເອີຍ. ຊ່ວຍໄດ້ສ່ຳນີ້ ແລ້ວເຂົາກໍເກັບເງິນອີກ 200,000. ເອົາແມ່ນຊະບໍ່? ໂດຍ. ເກັບເຮັດຫຍັງນະ? ເກັບຄ່າ ເກັບຄ່າເອົາມາໃຫ້ນີ້ບໍ່? ໂດຍ. 200,000. ເອົາແນວນີ້ບໍ່? ມັນບໍ່ແມ່ນມາຊ່ອຍ. ຂໍອະນຸຍາດເດີ ຊິສ່ອງເບິ່ງໃນນີ້ເດີ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມນຳ. ຊິວ່າຊ່ອຍແນວໃດອັນນະບາດນີ້? ຊ່ອຍເພາະວ່າເກັບເງິນນຳອີກບາດນີ້ 200,000. ຊ່ອຍຄ່ານ້ຳມັນເອົາມາສົ່ງໃຫ້. ໂດຍ. ແນວນີ້ບໍ່ ເຂົາເຈົ້າເວົ້ານະ? ອັນນີ້ກະສອບງິ້ວ ຫຼືກະສອບເຂົາອັນນີ້? ສອບງິ້ວ. ສອບງິ້ວ. ປາດໂທ້ ເຂົາບໍ່ມີເລີຍບໍ່ແນວນີ້ນະ? ບໍ່. ພາກັນເຮັດໄດ້ສະບາຍນີ້ ຊື້ກິນ ຊື້ເຂົ້າໂລບໍ່? ຂໍອະນຸຍາດເດີ ພາກັນນອນໃນໃສເກາະອັນນີ້? ນອນ ບໍ່ ສາວແກ້ວ ບໍ່ ໃນມຸ້ງນີ້ບໍ່? ເອີ ນີ້ບໍ່ ໃນນີ້ບໍ່? ເອີ ໂອ້ຍ ຄືອ່ອນແທ້ ເບິ່ງດູແມ່ ປີກແປ້ນໄດ໋ພີ່ນ້ອງເອີຍ ນີ້ນະ. ໂຕມັນເດືອງເນາະ. ບັກຫຳເປັນອີ່ຫຍັງລູກ? ຢາກກິນຂະໜົມບໍ່? ກິນຂະໜົມບໍ່? ລຸງບໍ່ໄດ້ມີຂະໜົມມາຂາຍໄດ໋ ເອີ້ນລຸງແລ້ວເຮີ້ຍ ເປັນລຸງແລ້ວໄດ໋ນີ້. ຂ້ອຍ 30 ປາຍປີແລ້ວ ຊິເຂົ້າ 40 ແລ້ວເດ້ນີ້. ໂອ້ຍ ມາແອບຕົວນີ້ແຫຼະຄູ່ມື້ ມັນກໍບໍ່ຢາກອັນນັ້ນປານໃດ. ນອນເວັນຄູ່ມື້ບໍ່? ນອນ ໝໍນ້ອຍໆ ນີ້ໜ້າຢາກຊີດ. ໜ້າຢາກຊີດເດີພີ່ນ້ອງເອີຍ. ຄວາມຢູ່ຄວາມກິນກໍ ຄືໄດ້ແຂງຂາມັນກໍນ້ອຍ ໆ. ຈັກປີແຫຼະບັກຫຳນີ້? ປີປາຍ. ເອີ ປີປາຍ. ໝໍນັ້ນຕາວັນເດ້? ອັນນີ້ 7 ປີແລ້ວ. 7 ປີບໍ່ນີ້ນະ? ໂດຍ. ປີແລ້ວ ເຂົ້າໂຮງຮຽນ. ວ່າເດັກນ້ອຍ 7 ປີນີ້ ຄັນມັນສົມບູນໜ້າຊິໃຫຍ່ກວ່ານີ້ເດ້ເນາະ. ແຕ່ວ່າມັນສົມບູນຢູ່ ແຕ່ວ່າມັນກິນອົດຢາກ. ເອີ ຄັນແບບ ເອົານັ້ນແຫຼະ ສົມບູນແລ້ວ ກິນແບບວ່າອີ່ມນຳສຳລານຫັ້ນນະ. ຄົນແບບວ່າ ຢູ່ຫ້ອງໃດລະຫຳ ຕາວັນ? ອະນຸບານ. ຍັງຢູ່ອະນຸບານຢູ່. ເອີ ໄປກໍມີອະນຸບານເນາະ. ບ່າວນ້ອຍມີພີ່ນ້ອງຈັກຄົນ? ສອງຄົນ. ສອງຄົນ. ເອີ ອ້າວ ພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມຢູ່ເນາະ ຖ້າເກີດວ່າເຂົ້າມາເບິ່ງມາຊົມແລ້ວ ເກີດວ່າອີ່ຕົນສົງສານເອັນດູເມດຕາພວກເຂົາເນາະ ຄອບຄົວສາວແກ້ວບ່າວນ້ອຍນີ້ແຫຼະ ຢາກຊ່ວຍເຫຼືອ ເປັນເງິນເປັນຄຳ ຫຼືວ່າຂອງໃຊ້ຂອງສອຍ ຂອງຢູ່ຂອງກິນ ເຂົ້າສານອາຫານແຫ້ງກໍໄດ້ເດີພີ່ນ້ອງເອີຍເນາະ ຕາມກຳລັງສັດທາ ອີງຕາມຜູ້ຫຼັກຜູ້ໃຫຍ່ ນ້ຳຈິດນ້ຳໃຈແຕ່ລະຄົນນັ້ນແຫຼະເນາະ ຫຼືວ່າຊິຊ່ອຍເຂົາສ້ອມແຊມເຮັດເຮືອນເຮັດຊານທີ່ວ່າມັນແຂງແຮງໜາແໜ້ນກວ່ານີ້ຫັ້ນນະ. ເຮົາເບິ່ງສະພາບແລ້ວ ໂອ້ ມັນສ້ອມໄດ້ບໍ່ ມີແຕ່ມັນຊິເຮັດ ມີແຕ່ມ້າງລົງໃໝ່ຫັ້ນແຫຼະ ອັນແນວນີ້ ເບິ່ງສະພາບແລ້ວມັນບໍ່ໄດ້ພໍສ້ອມ ມີແຕ່ຮື້ອອກໃໝ່ ແລ້ວກໍເຮັດໃໝ່ ໂຕໃດໃຊ້ໄດ້ກໍເອົາ ໂຕໃຊ້ບໍ່ໄດ້ກໍຖິ້ມ ແລ້ວກໍແນວນີ້ນະ. ເຫັນແລ້ວກໍເມື່ອຍນຳພີ່ນ້ອງເອີຍ ຜູ້ບໍ່ມີກໍບໍ່ມີອີ່ຫຼີ ຄືໄປຫາກິນກໍພໍໄດ້ແຕ່ກິນໄປວັນໆ. ໄດ້ຄູ່ມື້ຢູ່ບໍ່ເງິນນະ ໄປຫາໄຂ່ມົດແດງກໍໄດ້? ບໍ່ ໄປບາງເທື່ອກໍຊອຍດອງ. ອັນ ເອົາແນວນີ້ຊະ ເຂົ້າກິນຊຸມເຈົ້ານະ ເຫຼືອໜ້ອຍເຫຼືອຫຼາຍເທົ່າໃດດຽວນີ້? ບໍ່ມີເຂົ້າມາເອົາມາເລີຍ. ບໍ່ມີຊັ້ນບໍ່? ບໍ່. ເອົ້າ ເຂົ້າທີ່ວ່າເຮັດນານຳມັນ ແມ່ນາກັບພໍ່ນີ້ ເບິດແລ້ວຊັ້ນບໍ່ ຫຼືມັນບໍ່ໄດ້? ໄດ້ເຂົ້າຫ້າສອບ ໝົດແລ້ວ. ໂອ້ ໄດ້ເຂົ້າຫ້າສອບ. ໂດຍ. ມັນເປັນແນວໃດ ນາບໍ່ງາມບໍ່ ຫຼືວ່າບໍ່ໄດ້ໃສ່ປຸຍ? ໃສ່ກະມັນບໍ່ງາມ. ໂອ້ ນາດິນຊາຍ. ໄດ້ເຂົ້າຫ້າສອບ. ໂດຍ. ຕາຍຊີວິດ ໄດ້ເຂົ້າຫ້າສອບ. ເບິ່ງ ຊິເອົາເງິນລໍ້ໝໍນີ້ກ່ອນ. ໃຫ້ອ້າຍພາໄປຊື້ຂະໜົມ. ຫຳ ອົາບໍ່ເງິນນີ້? ອຸ້ຍ ຮູ້ຈັກເອົາເງິນແລ້ວບໍ່ນີ້? ຮູ້ແລ້ວບໍ່? ເອົາບໍ່ເງິນ ບັກຫຳໄປຊື້ຂະໜົມ ຮະ? ເອົາລູກ ເອົາບໍ່? ບໍ່ໃຫ້ເດີບາດນີ້ເດີ ບໍ່ໃຫ້ໄຫ້ເດີ ເອົາ ບໍ່ວ່າປີປາຍກໍຊິຮູ້ຈັກຄວາມແຫຼະ ຊິຮູ້ຈັກເງິນແຫຼະ ເຂົາຮູ້ແຫຼະເດັກນ້ອຍມື້ນີ້ ເອົາຫຳຕາວັນ ເອົາໃຫ້ນ້ອງ ນົບມືເອົາ ບັກຫຳ ນົບມືເອົາ ນົບມືເອົາ ຂອບໃຈເດີ ເອີ ເອົາ ປັນກັນກັບນ້ອງຄົນລະໃບ ໃຫ້ມັນເຊົາໄຫ້ ເອົາໃຫ້ນ້ອງໃບໜຶ່ງ ມັນເລື່ອງເງິນນີ້ມັນກວ່າລູກເຮົານ້ອຍໆ ໂອ້ ຖິ້ມໂລດ ແມ່ນ ລະວັງເດີ ແຕ່ວ່ານ້ຳໃຊ້ນີ້ມີເນາະ ແຕ່ວ່າໄຟບໍ່ມີພີ່ນ້ອງເອີຍ ນ້ຳໃຊ້ກໍໃຊ້ນ້ຳລວມ ກາງຄ່ຳກາງຄືນເຮັດໄດ້ສະບາຍນີ້ ໄຕໂຄມ ໄຕໂຄມ ໄຕໂຄມມາເນາະ ໂດຍ ມີລູກນ້ອຍ ມີລູກນ້ອຍມັນກໍຢາກລຳບາກໜ້ອຍ ບໍ່ມີຟືນມີໄຟ ກາງຄ່ຳກາງຄືນ 7 ປີ ສະແດງວ່າເມື່ອກ່ອນນີ້ຍັງຢູ່ນຳພໍ່ນຳແມ່ເນາະ ແລ້ວກໍແຍກເຮືອນອອກມາຢູ່ ພີ່ນ້ອງເອີຍ ອອກເຮືອນຕ່າງນະ ຊຸເພິ່ນເວົ້າກໍດີ ຊິວ່າອອກເຮືອນຕ່າງຫັ້ນແຫຼະ ກະເສດໄມ້ເສດຕອກອີ່ຫຍັງນີ້ກະ ເພິ່ນໃຫ້ມາ ຂໍເພິ່ນມາວ່າຊັ້ນຊະ ມາຕອກໃສ່ຈັບໃສ່ ເພາະມັນຈັ່ງໄດ້ມາເປັນເຮືອນສ່ຳນີ້ຫັ້ນນະ ໂດຍ ແມ່ນບໍ່ບ່າວນ້ອຍ? ນ້ອຍຫຼືຈ່ອຍເກາະ? ນ້ອຍ ນ້ອຍ ຈັ່ງໄດ້ເປັນເຮືອນສ່ຳນີ້ພີ່ນ້ອງເອີຍ ຄັນຊັ້ນກະບໍ່ໄດ້ເປັນເຮືອນແບບນີ້ ໂອ້ຍເນາະ ສະແດງວ່າໄມ້ຕອກຂອງຕາແທ້ນີ້ກະອຶດຫັ້ນແຫຼະ ຄັນຜູ້ບໍ່ມີກະບໍ່ມີ ບໍ່ມີເງິນຊື້ກໍບໍ່ ເນາະ ໄດ້ ເຮົາຊິໄປລັກໝູ່ມັນກໍບໍ່ໄດ້ເນາະ ບໍ່ໄດ້ ຜິດເດ້ ເຂົາຮູ້ມາເຂົາກໍຈັບ ເຂົາປັບ ເຂົາໄໝອີກ ຫຍັງກໍເປັນເງິນຄູ່ມື້ນີ້ພີ່ນ້ອງເອີຍ ມັນຄັນວ່າບາງສິ່ງບາງຢ່າງຂໍກັນໄດ້ມັນກໍໄດ້ຢູ່ ກໍຄືມາບຽດແທ້ ເລກຊິອອກບໍ່ຈັກນີ້ ຫຶ ເລກຊິອອກບໍ່? ແມວໃຜ? ແມວຊຸມເຈົ້າບໍ່? ໂດຍ ແມວ ໜຶ່ງ ສອງ ແມວສາມນ້ຳ ເອີ ເຂົາເອີ້ນ ເອົາ ມັນສາມສີນີ້ເດ້ ສາມສີນີ້ເດີ ຂ້ອຍຊິຖາມຊຸມເຈົ້າ ອັນນີ້ຜົວເວົ້າແລ້ວເມຍ ເມຍເວົ້າແລ້ວຜົວເດີ ບໍ່ໃຫ້ຫຼຽວເບິ່ງໜ້າກັນເດີ ໃຫ້ໃຜຕັດສິນໃຈຜູ້ໃດຜູ້ໜຶ່ງໂລດ. ຖ້າເກີດວ່າບຸນມາວາສະໜາມີ ຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມ ເພິ່ນເຫັນແລ້ວ ຊຸມເຈົ້ານີ້ຢາກໃຫ້ເພິ່ນຊ່ອຍເຫຼືອທາງດ້ານໃດກ່ອນ ຈຳເປັນທີ່ສຸດໃນຊີວິດຄອບຄົວຕອນນີ້? ແລ້ວແຕ່ອ້າຍ ແລ້ວແຕ່ອ້າຍ ໂດຍ ຫຼັກໆນະ ຄິດວ່າອີ່ຫຍັງທີ່ວ່າມັນຈຳເປັນ ແລ້ວກໍສຳຄັນກັບຊຸມເຈົ້າທີ່ສຸດຕອນນີ້ນະ? ເຮືອນ ຢາກໄດ້ເຮືອນບໍ່? ໂດຍ ເປັນເຮືອນເນາະ ໂດຍ ມີເຮືອນແລ້ວບໍ່ມີເຂົ້າກິນນີ້ ຊິຢູ່ໄດ້ບໍ່? ບໍ່ ສາວແກ້ວ? ຖ້າສົມມຸດເຮົາມີເຮືອນງາມໆ ແຕ່ວ່າທ້ອງນີ້ມັນແຫ້ງເດ້ ຈະມັນຮ້ອງຈອກແຈກຈອກແຈກຢູ່ ຫຼືວ່າເຂົ້ານີ້ຊິຄ່ອຍຫາເອົາບໍ່? ຂໍໃຫ້ມັນໄດ້ເຮືອນນີ້ເປັນຫຼັກເປັນແຫຼ່ງ ມັນໜາແໜ້ນກວ່ານີ້ບໍ່? ໂດຍ ກໍແມ່ນຢູ່ພີ່ນ້ອງເອີຍເນາະ ມັນກໍສຳຄັນເບິດນັ້ນແຫຼະ ບໍ່ວ່າຊິເປັນເຂົ້ານ້ຳຊ້ຳປາ ບ່ອນຢູ່ບ່ອນເຊົາ ເຮືອນຊານລານແປ້ນ ມັນກໍສຳຄັນເບິດ ເປັນສິ່ງສຳຄັນ ແລະກໍສິ່ງຈຳເປັນທີ່ສຸດແຫຼະ. ໄຟເຮືອນ ມີແຕ່ ບໍ່ມີຫຍັງສັກຢ່າງນະ ເອົາງ່າຍໆຊະ ໄຟນີ້ກໍສຳຄັນໄດ໋ ເພາະວ່າກາງຄ່ຳກາງຄືນເຮົາຕ້ອງໃຊ້ໄຟ ເຮົາບໍ່ເຫັນຮຸ່ງ ໄປທາງໃດບໍ່ໄດ້. ແມ່ນ ເຮືອນນີ້ກໍຟ້າໃໝ່ຝົນໃໝ່ນີ້ກໍເປັນຕາຢ້ານໄດ໋ ຢູ່ກາງທົ່ງນາຊ້ຳແບບນີ້. ໂດຍ ແຊມເສົາມັນຊິໄປບໍ່ໄດ້ ມັນລົມແນວນີ້ ຊຸມເຈົ້າຊິພາກັນກ້າຢູ່ບໍ່ ສົມມຸດວ່າຟ້າໃໝ່ຝົນໃໝ່ ຝົນຕົກໃໝ່ຫັ້ນນະ ເວລາລົມຫັ້ນ ຂ້ອຍຢ້ານໂດດເຮືອນນັ້ນ ຂ້ອຍຢ້ານໂດດເຮືອນນຳບໍ່ທັນພຸ້ນ. ໂດຍ ຢ່າພາກັນຢູ່ເດີ ຟ້າໃໝ່ຝົນໃໝ່ນະ ຈັກແຫຼະເນາະ ຄັນວ່າບຸນມາວາສະໜາມີ ຄືເພິ່ນວ່າຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ ເທວະບຸດເທວະດາເພິ່ນມອງເຫັນແນວນີ້ ຍື່ນໄມ້ຍື່ນມືມາຊ່ອຍເຮົາເດ້ຊັ້ນ ມີຊີວິດການເປັນຢູ່ທີ່ດີຂຶ້ນແບບນີ້ນະ. ແຕ່ວ່າໝໍນີ້ໄດ້ຮຽນໜັງສືເນາະ ກໍບໍ່ກຶກບໍ່ໃບ້ໄປແລ້ວ ສຳລັບບັກຫຳຕາວັນ. ເສື້ອຜົງເສື້ອຜ້າໄດ້ມີພໍໃສ່ຢູ່ບໍ່? ມີຢູ່ບໍ່? ເສື້ອຜ້າໃໝ່ໆນະມີບໍ່? ບໍ່ ເຂົາໃຫ້ ເຂົາໃຫ້ ເຂົາບ້ານ ຂ້ອຍຊິຖາມແນວນີ້ຊະ ເຄີຍມີຢູທູບເນາະ ສາຍບອກສາຍບຸນນີ້ເຂົາມາສຳພາດຊຸມເຈົ້າແລ້ວບໍ່? ບໍ່ ຍັງບໍ່ເຄີຍສຳພາດນຳໃຜຈັກເທື່ອເນາະ. ໂດຍ. ນັ້ນແຫຼະ ຖ້ວຍບ່ອງຂວງຈອງຊຸມເພິ່ນກະພີ່ນ້ອງເອີຍ ຊິປະມານນັ້ນເນາະ ລ້າງຖ້ວຍລ້າງບ່ວງກັນ. ໜຶ້ງເຂົ້ານະໄປໜຶ້ງຢູ່ໃສ? ຢູ່ຕະຫຼາດ. ອໍ ຕະຫຼາດເນາະ. ໂດຍ. ລ້າງຖ້ວຍລ້າງບ່ວງ ເຂົາເຈົ້າລ້າງກັນແບບນາງລອຍສະໄໝກ່ອນນັ້ນແຫຼະ. ລ້າງກັນແບບດຽວ ອັນນີ້ ນາງລອຍແບບດຽວກັນ ແລ້ວກໍ ກັບອ້າຍເກິ່ງນີ້ເປັນພີ່ນ້ອງຫ່າງໆບໍ່ ຫຼືວ່າໄລ່ເຫັນກັນ? ແບບ ບ່າວນ້ອຍ ພີ່ນ້ອງ ພີ່ນ້ອງ ພີ່ນ້ອງອັນ ພີ່ນ້ອງທາງພໍ່. ອໍ ພີ່ນ້ອງທາງພໍ່. ໂດຍ. ພີ່ນ້ອງທາງພໍ່. ເຈົ້າເອີ້ນອ້າຍເກິ່ງນີ້ເອີ້ນແນວໃດນີ້? ເອີ້ນອ້າຍ. ອ້າຍ. ໂອ້ ພີ່ນ້ອງທາງພໍ່ ອ້າຍ ເອີ້ນອ້າຍ. ກໍເປັນອັນແນວໃດວະ ເອີ້ນອ້າຍ ເປັນລູກລຸງເນາະ. ແມ່ນແຫຼະ ລູກລຸງ. ກໍແມ່ນລູກປ່ອງອັນນີ້ນັ້ນ ຫຼຸດລົງຕະລ່າງໄດ້ນີ້. ໝໍນ້ອຍໆນະ. ໂອ້ຍ ລົ້ມຊະບໍ່? ບໍ່ໄດ້ເຫຼືອ ໂຕນ້ອຍໆຊະ. ລົ້ມຕິ? ໂຕນ້ອຍໆຊະ. ໂອ້ຍ ເຮັດແນວໃດພໍ່ແກ້ໄຂເດີແບບນີ້ ຫາປີກໄມ້ມາອັດໄວ້ອັນນັ້ນນະ ຢ້ານລູກຫັ້ນດອກຊິຕົກນັ້ນລົງກະປ່ອງ. ກາງຄ່ຳກາງຄືນບໍ່ເຫັນຫຸ່ງ ຊອດຕະລ່າງປຸ. ຊີ້ແຫຼະພີ່ນ້ອງເອີຍ ຄົນເຮົາ ຕົ້ນທຶນຊີວິດມັນບໍ່ຄືກັນ ຫາຢູ່ ແຕ່ມັນບໍ່ພໍຊິໄດ້ເນາະ. ບໍ່ພໍຊິໄດ້ ຂອງສິ່ງທີ່ເຮົາຫາ ມັນກະຫາແບບພໍໄດ້ຢູ່ໄດ້ກິນຊື່ໆ ມັນບໍ່ມີເຖິງຂັ້ນວ່າຊິໄດ້ເກັບຫັ້ນນະ. ພໍໄດ້ກິນເປັນນຳມື້ເນາະ ຄືໄຂ່ໄກ່ໄຂ່ມົດແດງນີ້ເດ້. ເຮັດຫຍັງກໍຕາມແຕ່ ເຮົາບໍ່ມີຕົ້ນທຶນແຫຼະ ມັນຍາກ ມັນລຳບາກ ຄູ່ມື້ນີ້ ມັນຕ້ອງມີຕົ້ນທຶນພີ່ນ້ອງເອີຍ. ເຈົ້າຊິມີແຕ່ເຫື່ອແຕ່ແຮງໄປສູ້ນີ້ກະໄດ້ຢູ່ ເຮົາຕ້ອງມີຕົ້ນທຶນນຳ ເຂົາຮຽກວ່າຄວບຄູ່ຄຽງຄູ່ກັນໄປ ຕົ້ນທຶນແລ້ວກະບວກກັບເຫື່ອກັບແຮງເຮົາ ເປັນແນວນັ້ນໄດ໋. ມາແລ້ວ. ນອກຈາກລາວວ່າລາວອາຍຸ 20 ປີ ບ່າວນ້ອຍ ເມຍ 27 ເມຍນະ. ລູກນະ 7 ປີນະ ຜູ້ນັ້ນນະ. ສະແດງວ່າເພິ່ນນີ້ເອົາເມຍແຕ່ອາຍຸ 12 13 ປີພຸ້ນນີ້ນະ. ບໍ່ ນາງລອຍແລ້ວບໍ່? ແລ້ວກໍຖາມລາວເບິ່ງ ລາວເອົາເມຍໄດ້ຈັກປີ? ຍັງບໍ່ຈື່ຊ້ຳ. ຈຳໄດ້ຢູ່ບໍ່? ຈຳບໍ່ໄດ້. ຈຳບໍ່ໄດ້. ພໍ່ກັບແມ່ນີ້ໄດ້ຮຽນໜັງສືຢູ່ບໍ່ນີ້? ຮຽນແຕ່ ຈົບຫ້ອງໃດ? ເອົ້າ ປ.5 ອ່ານບໍ່ອອກ ອ່ານຈົບກໍໄດ້. ຈົບ ປ.5 ອ່ານບໍ່ອອກ. ອ່ານບໍ່ອອກ. ເມຍເດ້ຊະ? ບໍ່ໄດ້ຮຽນ. ເມຍບໍ່ໄດ້ຮຽນເລີຍ. ເມຍ ຮຽນໄດ້ຢູ່ບໍ່ຊະ? ບໍ່. ອັນແລກ ເມຍບັດແຮ່ງ ຂຶ້ນໄປໄດ້ຈັ່ງໃດຮອດຫ້ອງ ປ.5. ເມຍແຮ່ງຄືຄັກບາດນີ້. ເອົ້າ ພໍ່ຄ້າມາຊື້ໄຂ່ມົດແດງເມື່ອກີ້ ຄືຮູ້ຈັກເງິນນຳເຂົາຢູ່ບໍ່ຊະ? ຄິດໄລ່ນຳເຂົາໄດ້ຢູ່ບໍ່? ໄດ້ຢູ່ຊະ ບວກເງິນນະ. ບໍ່ ມີແຕ່ເຂົາໄລ່ ນະ ໃນໂທລະສັບເຂົາຫັ້ນແຫຼະ. ເຂົາວ່າເທົ່າໃດກໍເທົ່ານັ້ນ. ໂດຍ. ນີ້ເດ້ພີ່ນ້ອງເອີຍ ຈົບ ປ.5 ຫັກ. ເອົ້າ ຈະຈົບໄດ້ຈັ່ງໃດ ປ.5 ນະ ຂຽນບໍ່ໄດ້ ອ່ານບໍ່ອອກ. ຈົບ ປ.5 ເນາະ ໄປເວົ້າແນວນີ້ກໍເສຍໜ້າເສຍຕາຄູອີກແລ້ວນີ້. ຄູໄດ້ເດີສອນນີ້ ເພາະວ່າຈົບມາໄດ້ເທົ່າໃດ ປ.5. ຖາມຫາແລ້ວ. ຖາມຫາຄູສອນ. ເອົາລະເນາະ. ອ່ະ ພີ່ນ້ອງເອີຍເນາະ ເຮົາກໍຖືວ່າສົມມາພາຄວນແລ້ວພີ່ນ້ອງເອີຍ ສ່ຳນີ້ກໍດີ FC ຫຼາຍຄູ່ຫຼາຍຄົນກໍໜ້າຊິເຂົ້າໃຈ ແລະກໍໜ້າຊິຮູ້ເລີຍແຫຼະ ເຖິງທີ່ໄປທີ່ມາຂອງຄອບຄົວຂອງສາວແກ້ວ ແລະກໍບ່າວນ້ອຍເພິ່ນເນາະ. ຊີວິດການເປັນຢູ່ກໍຄືຢ່າງທີ່ເຫັນນີ້ແຫຼະ ທຸກຍາກປາກໝອງ ຖືວ່າເຂົ້າຊິມາກໍຍັງບໍ່ມີຕອນນີ້ນະ. ແມ່ນບໍ່? ຊິບໍ່ໄດ້ນັ່ງເບິ່ງໜ້າກັນຢູ່ບໍ່? ເຂົ້າຊິມາແລງນີ້ຍັງບໍ່ມີພີ່ນ້ອງເອີຍ ຕອນນີ້ນັ້ນ. ຈັກສ່ຳໃດ ເຮັດນາເບິດປີໄດ້ເຂົ້າຫ້າສອບ. ນີ້ແຫຼະ ຄືໜຶ່ງມາເຮົາບໍ່ມີຕົ້ນທຶນນັ້ນແຫຼະ ເຫັນບໍ່? ເຮັດນາກໍດີ ນາເບິດປີໄດ້ເຂົ້າຫ້າສອບ. ຕ້ອງລໍ ຕ້ອງອາໄສລົດເຂົາເຈົ້າບໍ່? ແມ່ນ ລົດກໍອາໄສເພິ່ນ. ເຂົາ ຕ້ອງລໍເພິ່ນເຮັດແລ້ວເນາະ ກ່ອນ ເພິ່ນເຊົາພຸ້ນແຫຼະ. ຄືເຮົາກໍເຖິງບໍ່ທັນນີ້ ບໍ່ທັນນ້ຳທັນໃນ ດຳຫຼ້າບັດນີ້. ຂໍໃຫ້ຊຸມເຈົ້າໂຊກດີເດີ ຂໍມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ອຸປະຖຳຄ້ຳຊູ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຄ້ຳຊ່ວຍຊູຊຸມເຈົ້າເນາະ. ໂອ້ຍ ພີ່ນ້ອງເອີຍເນາະ ລູກກໍກຳລັງຫຼິ້ນ ກຳລັງກິນນະ ຊ່ຳນັ້ນນະ. ເຂົາບໍ່ຈັກຫຍັງດອກ ມີໃຜມີເຂົາກິນ. ຮັກ ເຂົ້າຕົ້ມຂະໜົມນີ້ ມັນຄືຊິລົດຕະຫຼາດເຂົ້າມາຮອດຢູ່ບໍ່? ມາຄູ່ມື້. ຫັ້ນເດ້ ມາຄູ່ມື້ຈົນເຂົາລຶ້ງແລ້ວ. ຜູ້ເອົາມາຈ່າວຂາຍໃຫ້ກໍມາຄູ່ມື້. ຕາມນັ້ນແຫຼະພີ່ນ້ອງເອີຍເນາະ ເຮົາກໍຊິໄດ້ຂໍໂຕຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກຜູ້ຫຼັກຜູ້ໃຫຍ່ຊ່ວຍຄ້ຳຊ່ວຍຊູ ເອັນດູເມດຕາພວກເຂົາແດ່ເດີເນາະ ຄົນທຸກຄົນຍາກປາກໝອງ. ຊ່ວຍເຫຼືອເຂົ້າສານອາຫານແຫ້ງ ຊ່ວຍເຫຼືອເຂົ້າສານອາຫານແຫ້ງ. ຄັນວ່າ ມັນບໍ່ມີຫຍັງ ມີຜູ້ຫຼັກຜູ້ໃຫຍ່ເພິ່ນກະຊ່ອຍເຮັດເຮືອນເຮັດຊານໃຫ້ໃໝ່ ປັບປຸງເຮືອນ ອີ່ຫຍັງປະມານນີ້ເນາະ ສ້ອມແຊມໃຫ້ມັນໜາແໜ້ນກວ່ານີ້ຫັ້ນນະ. ແລ້ວອັນນີ້ມັນກະ ໂອ້ ຍາກເດ້ພີ່ນ້ອງເອີຍ ລຳບາກ. ຈະເປັນນາງລອຍສອງ ມັນຊຸດມັນໂຊມເລີຍເນາະ ເຮືອນນີ້ນະ. ຕາມນັ້ນແຫຼະ. ເອົາ ສຳບາຍດີບ່າວນ້ອຍ ສາວແກ້ວ ສະບາຍດີ ສະບາຍດີ ສູ້ໆເດີ ເປັນກຳລັງໃຈໃຫ້ເດີ. ໂດຍ ໃຫ້ຊຸມເຈົ້າໂຊກດີ.